ຮໂລທຸກຄົນ ທັກທາຍຈາກທະເລບາງແສນເນາະ ຖືວ່າວິວງາມແຮງ. ບາງແສນຕອນເຄີຍມາເທື່ອໜຶ່ງເນາະ ຮູ້ສຶກວ່າບໍ່ໂອເຄປານໃດ ແຕ່ວ່າເທື່ອນີ້ມາໃໝ່ ຖືວ່າເພີເຟັກແຮງ. ມື້ນີ້ເຮົາຈະມາເວົ້າກ່ຽວກັບຄ່າຣີເບດເນາະ. ຫຼາຍໆຄົນທີ່ວ່າເຂົ້າມາເທຣດໃໝ່ ເຂົາເຈົ້າຈະຖາມຕະຫຼອດວ່າ ຄ່າຣີເບດທໍ່ໃດ ອັນນີ້ທໍ່ໃດ ອັນນີ້ທໍ່ໃດ ແຕ່ຮູ້ບໍ່ວ່າແຮງຄ່າຣີເບດສູງເທົ່າໃດ ແຮງອັນຕະລາຍເທົ່ານັ້ນເນາະ. ເພາະວ່າເຮົາຕ້ອງຄິດວ່າໃນເຊີງທຸລະກິດ ຖ້າສົມມຸດວ່າການຜົນຕອບແທນສູງ ຄວາມສ່ຽງກໍສູງ. ຄ່າຣີເບດ 20 30 35 ຕ້ອງຄິດເບິ່ງວ່າໂບຣກມັນເອົາເງິນແຕ່ໃສມາຈ່າຍເຮົາ. ຖ້າສົມມຸດວ່າເຮົາເທຣດໄດ້ຫຼາຍ ເຮົາເທຣດຫຼາຍ ຫຼາຍລັອດ ໂບຣກຕ້ອງຈ່າຍເຮົາຄືນເທົ່າໃດ. ສະນັ້ນເນາະ ຈົ່ງເລືອກໂບຣກທີ່ມີຄ່າຣີເບດທີ່ຕ່ຳ ຄືໂບຣກທີ່ຈູລີໃຊ້ ຄ່າຣີເບດມີແຕ່ 1 ໂດລາຕໍ່ລັອດ ເຖິງມັນຊິໜ້ອຍ ແຕ່ວ່າມັນກໍເຊຟນະຄະ. ແລ້ວເຈີກັນໃໝ່ນະ ໃຜເທຣດໂບຣກໃດ ຄອມເມັນກັນມາແດ່ເດີ.